ສະບາຍດີນ້ອງທິບ ຈື່ຢູ່ບໍ່ພີ່ນ້ອງ FC ທຸກຄົນ? ມາເບິ່ງນ້ອງທິບອີກພີ່ນ້ອງ ມື້ນີ້ມາເຈີສາວທິບອີກ ອີກງານໜຶ່ງພີ່ນ້ອງ. ສາວລາວ ນ້ອງທິບ ແມ່ນບໍ່? ໂດຍພີ່ນ້ອງ ນ້ອງທິບ ມື້ນີ້ເປັນງານຂອງໃຜນ້ອງທິບ? ບໍ່ແມ່ນ ເປັນງານອ້າຍຂອງນ້ອງເອງ. ອໍເນາະ ມື້ນີ້ເປັນງານຂອງອ້າຍນ້ອງທິບພີ່ນ້ອງ ອ້າຍຊາຍເພິ່ນຊິໄດ້ແຕ່ງງານ ຫຼືວ່າງານດອງຂອງອ້າຍເພິ່ນທ່ານຜູ້ຊົມເອີຍ ເປັນອ້າຍຄີງໆທ່ານຜູ້ຊົມເອີຍ. ສ່ວນນ້ອງທິບເດ ງານຍາມໃດມັນຊິມີ? ນ້ອງທິບຍັງໂສດຄືເກົ່າບໍ່ນ້ອງທິບ? ພີ່ນ້ອງເອີຍ ທ່ານໃດ ຫຼືວ່າ FC ຄົນໃດພີ່ນ້ອງເອີຍ ທີ່ຫຼົງມັກຮັກນ້ອງ ນ້ອງຍັງໂສດເດີພີ່ນ້ອງເອີຍ ນ້ອງທິບຍັງໂສດ. ປີນີ້ອາຍຸໄດ້ຈັກປີແລ້ວນ້ອງທິບ? 28 ປີພີ່ນ້ອງເອີຍ ນ້ອງທິບ. ມື້ນີ້ກະວ່າຊິໄດ້ໄປສົ່ງອ້າຍບໍ່ ຫຼືວ່າຈັ່ງໃດ? ບໍ່ທັນຮູ້ບໍ່? ອໍເນາະ ໄດ້ນະ ໄປສົ່ງອ້າຍເນາະ ໄປສົ່ງອ້າຍຊາຍຮອດງານ ຫຼືວ່າຮອດພີ່ເອື້ອຍພຸ້ນແຫຼະ ຊິໄດ້ໄປນຳກັນ. ຂອບໃຈເດີນ້ອງທິບ. ໂດຍ ພີ່ນ້ອງເອີຍ ມື້ນີ້ກໍໄດ້ມາງານອ້າຍຊາຍຂອງນ້ອງທິບພີ່ນ້ອງເອີຍ. ກະຫຼັງຈາກທີ່ນ້ອຍບ່າວລາວໃຕ້ໄດ້ມາພໍ້ເພິ່ນງານໜຶ່ງພີ່ນ້ອງເອີຍ ຢູ່ງານຂອງອ້າຍ ແບບວ່າອ້າຍລູກລຸງພີ່ນ້ອງເອີຍ. ມື້ນີ້ກໍໄດ້ມາພໍ້ຂອງງານອ້າຍຊາຍເພິ່ນຄີງໆພີ່ນ້ອງເອີຍ. ບັນຍາກາດທ່າມກາງງານພີ່ນ້ອງເອີຍ ກໍປະມານນີ້ພີ່ນ້ອງເອີຍ. ແມ່ຄົວແມ່ຈືນກຳລັງເຮັດຢູ່ເຮັດກິນ ຫຼືວ່າຂົ້ວຈືນອາຫານການກິນພີ່ນ້ອງເອີຍ. ແລ້ວກະທາງນີ້ກະມີແຂກຄົນເຂົ້າມາກະຫຼາກຫຼາຍພໍສົມຄວນທ່ານຜູ້ຊົມເອີຍ. ກະຄືງານຢູ່ບ້ານນອກຄອກນາພີ່ນ້ອງເອີຍ. ອັນນີ້ກະເປັນນ້າສາວພີ່ນ້ອງເອີຍ. ສະບາຍດີເດີນ້າສາວ ຈັ່ງໃດ ຄືນນີ້ເມົາບໍ່? ເມື່ອຄືນນີ້ສອດແຈ້ງເລີຍ. ອໍ ສອດແຈ້ງ ບໍ່ໄດ້ນອນ. ບໍ່ໄດ້ນອນ ແຕ່ວ່າບໍ່ໄດ້ກິນເຫຼົ້າເມົາສຸລາດອກ ມີແຕ່ວ່າ ມືນຕາຈະບໍ່ຂຶ້ນເນາະ. ບໍ່ໄດ້ນອນເນາະ. ອິດເມື່ອຍອ່ອນລ້າຫຼາຍ. ແມ່ນໆ ໂດຍ ຂອບໃຈ. ສາວລາວ ສາວລາວໃຕ້ພີ່ນ້ອງ ນ້ອງທິບກະງາມ. ນ້ອງທິບຍັງຮຽນບໍ່ ຫຼືວ່າອອກແລ້ວ? ອອກ.